4 ຫາ 5 ປີກ່ອນ, ບັນຫາກ່ຽວກັບພວກສໍ້ໂກງທາງໂທລະຄົມ ແລະ ການສື່ສານ ຫຼື ສະແກມເມີ ແລະ ພວກຫຼອກລວງທາງອອນລາຍ ຍັງເປັນບັນຫາທີ່ໄກຕົວພໍສົມຄວນສຳລັບຄົນລາວ, ສ່ວນໃຫຍ່ຈະຮັບຮູ້ໄດ້ຈາກຂໍ້ມູນຂ່າວສານທີ່ເກີດຂຶ້ນຢູ່ຕ່າງປະເທດ. ສ່ວນຢູ່ໃນປະເທດລາວ ເຖິງວ່າຈະພໍມີ ແຕ່ກໍມີໜ້ອຍ ແລະ ຜູ້ເສຍຫາຍກໍມີແຕ່ຢູ່ຕ່າງປະເທດ. ແຕ່ລະໄລຍະ 2 ຫາ 3 ປີມານີ້, ບັນຫາກ່ຽວກັບພວກສໍ້ໂກງທາງໂທລະຄົມ ແລະ ການສື່ສານ ຫຼື ສະແກມເມີ ແລະ ພວກຫຼອກລວງທາງອອນລາຍ ໄດ້ເລີ່ມແຜ່ລະບາດນັບມື້ເພີ່ມຂຶ້ນຢ່າງໜ້າເປັນຫ່ວງ ແລະ ຜູ້ເສຍຫາຍທີ່ເປັນຄົນລາວກໍເພີ່ມຂຶ້ນເຊັ່ນດຽວກັນ. ໂດຍສະເພາະໃນປີ 2026 ນີ້ ເປັນປີທີ່ໜັກໜ່ວງສົມຄວນ, ເຖິງວ່າເຈົ້າໜ້າທີ່ທີ່ກ່ຽວຂ້ອງໄດ້ພ້ອມກັນປ້ອງກັນຢ່າງເຕັມທີ່ແລ້ວກໍຕາມ, ແຕ່ພວກຄົນບໍ່ດີເຫຼົ່ານັ້ນກໍມີຄວາມພະຍາຍາມທຸກວິທີທາງ ເພື່ອເຂົ້າມາເຄື່ອນໄຫວກະທຳຜິດຢູ່ໃນປະເທດລາວ, ທັງເຂົ້າມາສວຍໃຊ້ເປັນສູນ ເພື່ອຫຼອກລວງຜູ້ເສຍຫາຍທີ່ຢູ່ຕ່າງປະເທດ ແລະ ອີກຈຳນວນໜຶ່ງກໍເພື່ອຫຼອກລວງຜູ້ເສຍຫາຍທີ່ຢູ່ໃນປະເທດລາວ. ຜ່ານມາ ເຖິງວ່າເຈົ້າໜ້າທີ່ທີ່ກ່ຽວຂ້ອງ ແລະ ສື່ມວນຊົນ ໄດ້ເອົາໃຈໃສ່ປຸກລະດົມຄວາມຕື່ນຕົວ, ເຕືອນສະຕິຂອງສັງຄົມ ແລະ ໂຄສະນາເຜີຍແຜ່ຂໍ້ມູນຂ່າວສານໃຫ້ສັງຄົມດ້ວຍຫຼາຍຮູບແບບ ແລະ ຫຼາຍຊ່ອງທາງແລ້ວກໍຕາມ, ແຕ່ກໍຍັງມີຄົນລາວຈຳນວນໜຶ່ງຕົກເປັນເຫຍື່ອ ແລະ ສູນເສຍຊັບສິນໃຫ້ກັບພວກຄົນບໍ່ດີເຫຼົ່ານັ້ນ. ສ່ວນສາເຫດທີ່ເຮັດໃຫ້ບັນຫາດັ່ງກ່າວກັບພວກສໍ້ໂກງທາງໂທລະຄົມ ແລະ ການສື່ສານ ຫຼື ສະແກມເມີ ແລະ ພວກຫຼອກລວງທາງອອນລາຍ ມີການແຜ່ລະບາດຢ່າງໄວວາຢູ່ປະເທດລາວເຮົາ, ເນື່ອງຈາກບັນດາປະເທດໃກ້ຄຽງມີການປາບປາມຢ່າງຈິງຈັງ, ຈຶ່ງເຮັດໃຫ້ພວກຄົນບໍ່ດີເຫຼົ່ານັ້ນ ເຂົ້າຫັນມາເຊົ່າໂຮງແຮມ, ຣີສອດ, ເຮືອນພັກ ແລະ ອື່ນໆ, ພ້ອມທັງຕົວະຍົວະຫຼອກລວງເອົາບຸກຄົນຈາກປະເທດຕ່າງໆ ດ້ວຍຫຼາຍຮູບແບບ ສະໝັກໄປເຮັດວຽກຢູ່ຕ່າງປະເທດ ໃນຮູບແບບການທ່ອງທ່ຽວ ແລະ ອື່ນໆ, ທັງເຂົ້າມາຖືກຕ້ອງຕາມດ່ານເຂົ້າອອກເມືອງ ແລະ ລັກລອບເຂົ້າມາຜ່ານຊ່ອງທາງທຳມະຊາດ ເພື່ອເຮັດໜ້າທີ່ໃນການຫຼອກລວງທາງອອນລາຍ. ນອກນີ້, ຍ້ອນຄວາມຮັບຮູ້ເຂົ້າໃຈບັນຫາກ່ຽວກັບພວກສໍ້ໂກງທາງໂທລະຄົມ ແລະ ການສື່ສານ ຫຼື ສະແກມເມີ ແລະ ພວກຫຼອກລວງທາງອອນລາຍຂອງຄົນລາວນັ້ນ ຍັງບໍ່ຫຼາຍ ເພາະມັນເປັນບັນຫາໃໝ່, ຈຶ່ງເປັນຊ່ອງວ່າງໃຫ້ພວກຄົນບໍ່ດີເຫຼົ່ານັ້ນ ເຊັ່ນ ຊ່ອງວ່າງໃນການຕົວະເພື່ອເຊົ່າ ແລະ ນຳໃຊ້ສະຖານທີ່, ຊ່ອງວ່າງໃນການຕົວະປະຊາຊົນວ່າເປັນການດຳເນີນກິດຈະການທີ່ຖືກຕ້ອງ ແລະ ບໍ່ໃຫ້ມີການລາຍງານເຈົ້າໜ້າທີ່, ເພາະວ່າປະຊາຊົນລາວທີ່ຢູ່ຕ່າງແຂວງ ຄວາມຮູ້ກ່ຽວກັບລະບົບຄອມພິວເຕີຍັງມີໜ້ອຍ, ຕະຫຼອດເຖິງຊ່ອງວ່າງໃນການຫຼອກລວງທາງອອນລາຍ ແລະ ອື່ນໆ. ເຖິງຢ່າງໃດກໍຕາມ, ເພື່ອເຮັດໃຫ້ການແກ້ໄຂບັນຫາກ່ຽວກັບພວກສໍ້ໂກງທາງໂທລະຄົມ ແລະ ການສື່ສານ ຫຼື ສະແກມເມີ ແລະ ພວກຫຼອກລວງທາງອອນລາຍຢູ່ບ້ານເມືອງເຮົາມີປະສິດທິພາບ ແລະ ປະສິດທິຜົນ, ນອກຈາກເຈົ້າໜ້າທີ່ທີ່ກ່ຽວຂ້ອງຕ້ອງພັດທະນາຄວາມຮູ້ທີ່ສາມາດຈຳກັດຊ່ອງວ່າງຂອງພວກຄົນບໍ່ດີ ແລະ ເຮັດໜ້າທີ່ຢ່າງຈິງຈັງແລ້ວ, ປະຊາຊົນກໍຕ້ອງມີສະຕິລະວັງຕົວ, ພົບເຫັນພຶດຕິກຳທີ່ຜິດກົດໝາຍ ຫຼື ໜ້າສົງໄສ ໃຫ້ລາຍງານເຈົ້າໜ້າທີ່ເພື່ອກວດກາ. ສຳລັບເຈົ້າຂອງທຸລະກິດໂຮງແຮມ, ຣີສອດ ແລະ ເຮືອນພັກທີ່ຖືກຕ້ອງຕາມກົດໝາຍ ກໍຕ້ອງໄດ້ເປັນເຈົ້າການຕື່ມ, ບໍ່ລ່ວງລ້ຳສິດຄວາມເປັນສ່ວນຕົວຂອງຜູ້ເຊົ່າ, ແຕ່ກໍບໍ່ປ່ອຍປະລະເລີຍໃຫ້ຜູ້ເຊົ່ານຳໃຊ້ສະຖານທີ່ກະທຳຜິດກົດໝາຍ.